ສະບາຍດີທຸກໆທ່ານ, ພວກເຮົາຈາກທີມງານ mobiletalk.tv. ມື້ນີ້ພວກເຮົາກໍມີອີກຜະລິດຕະພັນໜຶ່ງໃໝ່ລ່າສຸດຈາກ Samsung ເນາະ ທີ່ຈະມາທຳການຣີວິວໃຫ້ທຸກໆຄົນໄດ້ຮັບຊົມກັນເນາະ ວ່າມັນໃຊ້ງານເປັນແນວໃດ ແລ້ວກະໂຕເຄື່ອງເປັນແນວໃດເນາະ. ສະນັ້ນແລ້ວກໍພົບກັນໄດ້ເລີຍເນາະ ສຳລັບການຣີວິວ Samsung Galaxy S6 ແລ້ວກະ Samsung Galaxy S6 Edge. ເຮົາມາເບິ່ງໂດຍລວມຂອງໂຕເຄື່ອງກ່ອນເນາະ ວ່າມັນເປັນຈັ່ງໃດແດ່. ກໍຄືເທົ່າທີ່ເຮົາເຫັນຕາມວິດີໂອ ແລ້ວກໍຮູບປະກອບເນາະ ວ່າໂຕເຄື່ອງນັ້ນຈະເປັນອາລູມິນຽມເບິດເລີຍ ໂຕທີ່ດ້ານຂອງຂອບເນາະ ແລ້ວກໍໂຕທີ່ເຮົາເຫັນເຫຼື້ອມໆນີ້ ເຂົາເຈົ້າຈະໃຊ້ເປັນແວ່ນ ຫຼືວ່າເອີ້ນກະຈົກ ເປັນ Gorilla Glass 4 ທັງດ້ານໜ້າ ແລະ ດ້ານຫຼັງ. ຂໍ້ດີຂອງ Gorilla Glass 4 ກໍຄືແມ່ນມັນສາມາດກັນຮອຍຂີດຂ່ວນຫຍັງຕ່າງໆໄດ້ໃນລະດັບໃດໜຶ່ງເນາະ. ໂຕນີ້ກໍຖືວ່າດີຕໍ່ເຮົານີ້ແຫຼະ ວ່າມັນຈຶ່ງບໍ່ມີຂູດຫຍັງປະມານນັ້ນ. ແລ້ວກະກ້ອງຫຼັງເປັນ 16 ລ້ານພິກເຊວ, ກ້ອງໜ້າ 5 ລ້ານພິກເຊວ ໂດຍມີ LED ແຟລດຄືເກົ່າ. ແລ້ວກະໄດ້ເພີ່ມລະບົບໂຕໜຶ່ງເຂົ້າມາໃໝ່ ທີ່ເຂົາເຈົ້າເອີ້ນວ່າ OIS ມັນສາມາດກັນສັ່ນໄດ້ໃນລະດັບໃດໜຶ່ງເນາະ ໂຕນີ້. ແລ້ວກະອີກໂຕລຸ້ນໜຶ່ງເນາະ ມັນຈະອອກມາສອງລຸ້ນເດ ຂອງ S6 ກໍຄືແມ່ນ S6 Lala ກັບ S6 Edge. ຈຸດພິເສດຂອງ S6 Edge ກໍຄືແມ່ນໜ້າຈໍນີ້ນະ ມັນຈະມີຄວາມໂຄ້ງເທົ່າທີ່ເຮົາເຫັນຕາມວິດີໂອປະກອບເນາະ ແມ່ນມັນຈະໂຄ້ງທັງສອງເບື້ອງເລີຍ. ຖືວ່າເປັນໂທລະສັບລຸ້ນທຳອິດເນາະ ສຳລັບໃນການໃຊ້ເທັກໂນໂລຢີຂອງໜ້າຈໍມີຄວາມໂຄ້ງຂອງໂຕນີ້. ຄວາມສາມາດກໍຄືແມ່ນການສະແກນລາຍນິ້ວມືຢູ່ບ່ອນໂຕ Home Button ມັນໂຕນີ້ນະ. ກໍຄືແມ່ນກ່ອນໜ້ານີ້ຂອງ Samsung S5 ເນາະ ແມ່ນເຮົາຈະຕ້ອງໄດ້ລູບຂອງປຸ່ມ Home ມັນເນາະ, ແຕ່ວ່າເທື່ອນີ້ນີ້ແມ່ນເຮົາສາມາດເອົາມືແປະໃສ່ ມັນສາມາດສະແກນລາຍມື ເພື່ອໃຊ້ໃນການຈ່າຍເງິນ ຫຼືວ່າການ unlock ເຄື່ອງຫຍັງປະມານນີ້. ໂດຍຂັບເຄື່ອນລະບົບປະຕິບັດການດ້ວຍ Android ເວີຊັນໃໝ່ລ່າສຸດ ເວີຊັນ 5 ເນາະ Android Lollipop 5.0.2 ແລ້ວກະໂຕທີ່ເຄື່ອງເຮົາຈະເອົາມາຂາຍຢູ່ໃນລາວ ເຮົາຈະເລີ່ມຕົ້ນຂາຍໂຕ 32 ກິກໄປກ່ອນ. ແລ້ວກະແຣມພາຍໃນເນາະ ແມ່ນ 3 ກິກ ໃຊ້ Nano SIM ແລ້ວກະ CPU ເນາະ ໂຕນີ້ຈະໃຊ້ຂອງ Samsung ເອງ ເຂົາເຈົ້າຈະເອີ້ນວ່າເປັນ Exynos 64 ບິດ ເປັນລະບົບລຸ້ນໃໝ່ວ່າຊັ້ນຊະ. ແລ້ວກະແບັດເຕີຣີ 2550 ມິລລີແອມ ແລ້ວກະແນ່ນອນເນາະວ່າຊັບພອດ 4G ແນ່ນອນເນາະ. ແລ້ວກະໂດຍລວມເລື່ອງຂອງໂຕອື່ນເນາະ ເທົ່າທີ່ເຮົາເຫັນເນາະ ໂຕນີ້ຈະໃຊ້ເປັນ Nano SIM ກໍຖືວ່າເປັນຊິມໂຕນ້ອຍໆຫັ້ນແຫຼະ. ແລ້ວກະຄວາມບາງນີ້ແມ່ນຖືວ່າສ່ຳເອົາສໍມາວາງໃສ່ ກໍຖືວ່າເກືອບຈະ ຖືວ່າສ່ຳໆກັນເລີຍກໍວ່າໄດ້ນີ້ລະ. ສະນັ້ນແລ້ວໂຕນີ້ນີ້ມັນຈະມີຫຼາຍສີໃຫ້ເລືອກຢູ່ວ່າມີສີຂຽວເອີຍ ສີຟ້າ ສີຂາວ ສີດຳ ປະມານນັ້ນ. ຖືວ່າເອົາເປັນຈັ່ງໃດກໍມີແຕ່ໄປເບິ່ງຢູ່ໃນ ສອບຖາມຢູ່ໃນຮ້ານເພິ່ນລະກັນວ່າມີສີຫຍັງແດ່ທີ່ໄດ້ເອົານຳມາຂາຍເນາະ. ກໍຖືວ່າໂດຍລວມແມ່ນມີການພັດທະນາໄປຫຼາຍເລີຍແຫຼະ ສຳລັບເລື່ອງຂອງຮາດແວ ທີ່ເຮັດໃຫ້ຮູ້ສຶກວ່າຈັບ ແລະ ມີຄວາມພຣີມຽມຫຼາຍຂຶ້ນເນາະ. ເທົ່າທີ່ເຮົາເຫັນວິດີໂອນີ້ເນາະ ມັນຈະຮູ້ສຶກຄືທຳມະດາຢູ່ເນາະ, ແຕ່ວ່າບັດເວລາເຮົາຈັບຕົວຈິງແລ້ວນີ້ ຮູ້ສຶກວ່າມັນຈະດູດີກວ່ານີ້ເລີຍວ່າຊັ້ນຊະເນາະ. ກໍຖືວ່າແມ່ນໂດຍລວມຂອງຮາດແວກໍຊິປະມານນີ້ກ່ອນ. ສະນັ້ນແລ້ວເຮົາມາເຂົ້າໃນສ່ວນຂອງໂຕຊອບແວລະກັນ. ບັດນີ້ເຮົາເຂົ້າມາເບິ່ງໃນສ່ວນຂອງຊອບແວ ຫຼືວ່າໂຕລະບົບເອງ ວ່າມີການປ່ຽນແປງອີ່ຫຍັງໄປແດ່. ກ່ອນອື່ນເບິດກໍມາເບິ່ງຢູ່ທີ່ໜ້າຂອງ Lock Screen ກໍຄືແມ່ນມີການປ່ຽນແປງຂອງພວກຢົດນ້ຳອີ່ຫຍັງໜ້ອຍໜຶ່ງ ເປັນການເພີ່ມລູກຫຼິ້ນປະມານນັ້ນ ວ່າຊັ້ນຊະ. ແລ້ວກໍອີກຕົວໜຶ່ງເນາະ ຢາກຂໍບອກກໍຄືແມ່ນເລື່ອງຂອງສະແກນລາຍນິ້ວມືກ່ອນໜ້ານີ້ຂອງ S5 ເນາະ ເຮົາຕ້ອງໄດ້ວາງນິ້ວຊື່ໆ ແລ້ວກໍມາຕູບອັນນີ້ ມັນຈຶ່ງຈະສະແກນລາຍນິ້ວມື ແລ້ວເພື່ອຈະ unlock ເຂົ້າໄປໄດ້. ແຕ່ວ່າໃນໂຕນີ້ແມ່ນແຄ່ເອົາມືແປະໃສ່ ມັນກໍສາມາດ unlock ເຂົ້າໄປໄດ້ແລ້ວເນາະ. ໂຕນີ້ກໍເປັນໂຕເສີມໃຫ້ອີກຟີເຈີໜຶ່ງເນາະ. ເຂົ້າມາເບິ່ງໃນລະບົບພາຍໃນກ່ອນວ່າມີອີ່ຫຍັງຈັ່ງໃດກັນແດ່. ເມື່ອເວລາເຂົ້າມາ ກະໂຕນີ້ແມ່ນສັງເກດເອົາວ່າແອັບຈະມີການຖືວ່າເອົາອອກ ຕັດອອກໄປຫຼາຍ ສຳລັບແອັບທີ່ມາຈາກ Samsung ເອງ. ສັງເກດເອົາວ່າມັນຈະບໍ່ຄືຫຼາຍໆ ຄືແຕ່ລະໂທລະສັບ Samsung ທີ່ເຮົາຊື້ມາກ່ອນໜ້ານີ້. ກໍຖືວ່າໂດຍລວມແມ່ນຖືວ່າມີການຕັດອອກໄປຫຼາຍເລີຍນີ້ແຫຼະ ຖ້າທຽບໃສ່ໂຕກ່ອນໜ້ານີ້. ແລ້ວເຮົາກໍມາເບິ່ງຢູ່ທີ່ລະບົບຂອງ TouchWiz ເນາະ ກໍຄືແມ່ນໂຕນີ້ຂອງ Samsung ເອງ. TouchWiz ກໍແມ່ນໂຕນີ້ຖືວ່າເຄຍອອກໄປຫຼາຍແລ້ວ ຟັງຊັນຕ່າງໆກໍຖືກເອົາອອກໄປນຳ. ສະນັ້ນແລ້ວກໍຄິດວ່າ ຫວັງວ່າຈະມີໂຕອັບເດດເຮັດໃຫ້ໂຕລະບົບ TouchWiz ໂຕນີ້ນະ ມີຄວາມສາມາດໃນການດັດແປງອີ່ຫຍັງຫຼາຍຂຶ້ນ. ກໍຄືແມ່ນໃນທີ່ນີ້ເນາະ ກໍຄືແມ່ນເຮົາສາມາດແຄ່ລຶບແອັບໄດ້ ແລ້ວກໍຍ້າຍໄປມາອີ່ຫຍັງໄດ້ປະມານນີ້ຊື່ ແຕ່ວ່າຍັງບໍ່ສາມາດຈັດລຽງໄດ້ຕາມໂຕອັກສອນ A ຂຶ້ນໜ້າເບາະ ອີ່ຫຍັງປະມານນີ້. ສະນັ້ນແລ້ວຄິດວ່າໜ້າຈະມີໂຕອັບເດດທາງດ້ານຂອງຊອບແວຂຶ້ນມາໄວໆນີ້ເນາະ. ອັນນີ້ກໍຖືວ່າບໍ່ໄດ້ມີຫຍັງທີ່ແຕກຕ່າງກັນຫຼາຍ. ກົດເຂົ້າໄປບໍ່ ວິກເຈັດເອີຍ ອີ່ຫຍັງເອີຍ ກໍຖືວ່າຍັງໃຊ້ລັກສະນະແບບເກົ່າຢູ່ຂອງ Samsung ທີ່ເຄີຍເຮັດມາເນາະ. ກໍມີແຕ່ໂຕນີ້ກໍຖືວ່າໂດຍລວມທົ່ວໄປກໍແມ່ນບໍ່ໄດ້ມີການປ່ຽນແປງຫຼາຍເນາະ. ເຮົາມາເບິ່ງສ່ວນຂອງ Notification ກໍຄືແມ່ນຕົວພວກນີ້ ກໍຄືມັນຍັງໃຊ້ລັກສະນະດຽວກັນຢູ່ ເຖິງວ່າເວີຊັນຕົວນີ້ເນາະ ຈະເປັນເວີຊັນ Android 5.0 Lollipop ແຕ່ວ່າຟັງຊັນໂດຍລວມອີ່ຫຍັງຕ່າງໆນີ້ ກໍຍັງຖືວ່າຍັງເບສຈາກ Samsung ລຸ້ນກ່ອນໜ້ານີ້ທີ່ເປັນ KitKat ເນາະ ແຕ່ວ່າລະບົບແກ່ນໃນນີ້ຖືວ່າມີການປ່ຽນແປງໄປລະ. ສະນັ້ນແລ້ວກໍມາເບິ່ງຕໍ່ເນາະວ່າ ຢູ່ສ່ວນຂອງຕົວນີ້ແມ່ນມີການສາມາດຕູດໄປຕູດມາໄດ້ ກົດ Edit ສາມາດປ່ຽນໄດ້ບໍ ເອົານີ້ຕູດມາໃສ່ນີ້ບໍ ອີ່ຫຍັງປະມານນີ້. ຕົວນີ້ກໍຖືວ່າເປັນໂດຍລວມໃນເລື່ອງຂອງການ Customize ໃນເລື່ອງຂອງສ່ວນຕົວນີ້. ແລ້ວບາດນີ້ເຮົາມາເບິ່ງໃນສ່ວນຂອງ Setting ເບິ່ງບາດນີ້. ຕົວນີ້ນີ້ແມ່ນສ່ວນຂອງ Setting ສຳລັບຜູ້ໃດທີ່ເຄີຍຊື້ພວກ A Series ໄປກ່ອນໜ້ານີ້ Galaxy A Series ໄປເນາະ ກໍແມ່ນເມນູເຂົາເຈົ້າຈະຈັດລຽງໃນລັກສະນະແບບນີ້ແຫຼະ. ສະນັ້ນແລ້ວກໍຄືແມ່ນຈະໃຊ້ເບສໃນລັກສະນະດຽວກັນ ກໍຄືແມ່ນເຮົາສາມາດກົດ Edit ແລ້ວເລືອກໂຕທີ່ເຮົາໃຊ້ເລື້ອຍໆຫັ້ນນະ ມາໃສ່ບ່ອນເທິງໆຕົວນີ້ ຊຶ່ງວ່າເຮົາສາມາດຈັດໃສ່ໄດ້ແມ່ນມີເກົ້າອັນຢູ່ໃນນີ້ເນາະ ເຂົາເຈົ້າຂຽນໝາຍບອກຢູ່ນີ້ເນາະ ຄືຕົວຢ່າງເຮົາ Data Usage ເຮົາບໍ່ຄ່ອຍໄດ້ໃຊ້ ເຮົາມາໃຊ້ Airplane Mode ເຮົາກໍສາມາດຕິກເລືອກໃຫ້ມັນເປັນຢູ່ທີ່ຕົວເທິງໆຫັ້ນໄດ້. ເວລາເລືອກແລ້ວໆເນາະ ມັນກໍຈະມາຢູ່ສ່ວນຂອງຕົວນີ້ ພວກນີ້ລະ. ຕົວນີ້ກໍຈະເອີ້ນວ່າເປັນຕົວ Quick Setting ເນາະ. ເຮົາກໍເລື່ອນລົງມາ ຕົວພວກນີ້ເຂົາເຈົ້າຈະແບ່ງເປັນໝວດໝູ່ໃຫ້ດິບດີເລີຍວ່າຊັ້ນຊະ ກໍຄືແມ່ນຕົວນີ້ Connection ເອີຍ Device ບໍ ຫຼືວ່າ Personal ອີ່ຫຍັງປະມານນີ້ແຫຼະ. ຕົວນີ້ກໍເປັນສ່ວນຂອງ System ຕົວນີ້ກໍໂດຍລວມຖືວ່າແມ່ນຍັງຄົງຮັກສາລັກສະນະ UI ໃນຮູບແບບຂອງພວກ A Series ຢູ່. ຕົວນີ້ກໍສ່ວນຂອງ Setting ເນາະ. ບາດນີ້ເຮົາມາເບິ່ງໂຕກ້ອງເບິ່ງ ເຫັນຫຼາຍຄົນຖາມມາວ່າເລື່ອງກ້ອງນີ້ເປັນແນວໃດ? ກໍຖືວ່າຄັນທຽບກັນແລ້ວເນາະ ຕັ້ງແຕ່ໃຊ້ໂຕ Android ມາ ກ້າເວົ້າໄດ້ເລີຍວ່າໂຕໃຊ້ ເທົ່າທີ່ໃຊ້ໂຕ Android ມານີ້ ຖືວ່າກ້ອງໂຕນີ້ຖືວ່າງາມ ເຮັດອອກມາໄດ້ງາມດີ ຖ້າທຽບໃສ່ກັບໂຕລຸ້ນອື່ນໆ ຖືວ່າ UI ນີ້ແມ່ນກ້ຽງ ຈະບໍ່ຄ່ອຍໄດ້ມີອີ່ຫຍັງຫຼາຍວ່ານັ້ນຊະ. ຄືຕົວຢ່າງເຮົາເລືອກເຂົ້າໂໝດຕົວນີ້ເນາະ ມັນກໍຈະມີຄ້າຍໆເປັນ option ຕ່າງໆຢູ່ໃນນີ້ ທີ່ເຂົາເຈົ້າເນັ້ນເລີຍເນາະວ່າບໍ່ຢາກໃຫ້ເຮົາມີຕູດໄປຕູດມາຫຼາຍ ເຂົາເຈົ້າກໍເລີຍວ່າກົດເຂົ້າໄປແລ້ວໃຫ້ມັນມີເຕັມຢູ່ໜ້ານີ້ເລີຍ ຢາກເຮັດຫຍັງກໍເລືອກເອົາຢູ່ໃນນີ້ ປະມານນັ້ນ. ເລືອກເປັນໂປໂໝດບໍ ປະມານວ່າເຮົາສາມາດໂຟກັສຈຸດໃດຈຸດໜຶ່ງໄດ້ ປະມານນີ້ນະ. ເຮົາສາມາດຕູດໄປຕູດມາຕາມໃຈເຮົາ ແລ້ວກະຄວາມສາມາດຕ່າງໆຢູ່ໃນນີ້ນີ້ແມ່ນຖືວ່າ ໂດຍລວມທີ່ເຮົາໃຊ້ເລື້ອຍໆນະ ຖືວ່າຄົບຄັນເດ້ ຄ້າຍໆມີ slow motion ເອີຍ ມີຫຍັງເອີຍ ປະມານນີ້. Slow motion ດຽວເຮົາກໍຈະມີວິດີໂອຕົວຢ່າງໃຫ້ເບິ່ງວ່າ slow motion ມັນເວີກແທ້ບໍ່ ຫຼືວ່າມັນເປັນຈັ່ງໃດເນາະ. ແລະ ເລື່ອງຂອງ UI ກໍມີການປ່ຽນແປງໄປ ກໍຄືແມ່ນພວກມີເອຟເຟັກເອີຍ ຫຍັງເອີຍ ປະມານນີ້ ເຮົາສາມາດດາວໂຫຼດເພີ່ມເຕີມໄດ້ຢູ່ໃນສ່ວນຂອງຕົວນີ້ເນາະ. ແລ້ວອີກຕົວໜຶ່ງກໍຄືແມ່ນ ຕົວນີ້ຖືວ່າເປັນກ້ອງລຸ້ນທຳອິດຂອງ Samsung ເລີຍກໍວ່າໄດ້ ທີ່ເປັນ HDR ແບບ real time ປະມານນັ້ນ. ນີ້ນະ ເຮົາສາມາດເປີດປິດຢູ່ໃນສ່ວນຂອງຕົວນີ້ເນາະ. ສະນັ້ນແລ້ວໂດຍລວມ setting ຫຍັງຕ່າງໆ ບາດນີ້ເຂົ້າມາເບິ່ງ setting ກໍຄືແມ່ນຕົວນີ້ເປັນ 16 ລ້ານພິກເຊວ ຂອງກ້ອງຫຼັງເນາະ, ກ້ອງໜ້າເປັນ 5 ລ້ານພິກເຊວ ແລ້ວກໍເລື່ອງຂອງວິດີໂອກໍສາມາດ ແນ່ນອນວ່າສາມາດຖ່າຍເປັນ full ເປັນ 4K ໄດ້ ວິດີໂອທີ່ເປັນ high resolution ສູງໆ ປະມານນັ້ນ. ແລ້ວກໍມີໂໝດຂອງວິດີໂອຕົວນີ້ ທີ່ວ່າເຮັດໃຫ້ມັນ ສົມມຸດວ່າໃນກໍລະນີເຮົາເນັ່ງໆມືໃນການຖ່າຍ ມັນກໍຈະຫຼຸດຜ່ອນໃນເລື່ອງຂອງຕົວນີ້ໄດ້. ສະນັ້ນແລ້ວໂດຍລວມຂອງແອັບ ເລື່ອງຂອງການຖ່າຍຮູບຫຍັງປະມານນີ້ ຖືວ່າເຮັດໄດ້ດີ. ແລ້ວກໍອີກຟີເຈີໜຶ່ງເນາະ ທີ່ຢາກແນະນຳ ກໍຄືແມ່ນເວລາທີ່ເຮົາຢາກເປີດກ້ອງຫັ້ນນະ ເຮົາສາມາດ double tap ຕົວນີ້ ມັນຈະຂຶ້ນມາເປີດກ້ອງໃຫ້ເລີຍ. ເຂົາເຈົ້າກາລັນຕີໃຫ້ເລີຍເນາະວ່າ 0 ຈຸດວິນາທີໃນການເປີດກ້ອງ ຄືຕົວຢ່າງປະມານນີ້ເນາະ double click ແລ້ວກໍມັນກໍຈະຂຶ້ນມາປັບໆໃຫ້ເລີຍປະມານນັ້ນ. ຖືວ່າຕົວນີ້ເປັນຟີເຈີທີ່ໃຊ້ໄດ້ແທ້ ໃຊ້ໄດ້ຈິງປະມານນັ້ນ ປະມານວ່າຄືເຮົາເຫັນຫຍັງເນາະ ເຮົາຢາກຖ່າຍຮູບທັນທີ ເຮົາກໍ double click ເຂົ້ານີ້ ແທັບໆສອງບາດ ມັນກໍຈະເປີດກ້ອງຂຶ້ນມາໃຫ້ໄວທັນທີ ແລ້ວກໍກົດຖ່າຍ ກົດຖ່າຍໄປໄດ້ເນາະ. ກໍຖືວ່າກ້ອງກໍຊິປະມານນັ້ນລະ ເລື່ອງຂອງກ້ອງຖ່າຍຮູບ ເລື່ອງແກລເລີຣີເອີຍ ຫຍັງເອີຍ ກໍຖືວ່າປ່ຽນແປງໄປໜ້ອຍໜຶ່ງ ປະມານນີ້ ແຕ່ວ່າກໍຍັງຄົງຮັກສາໂຕລັກສະນະແບບເກົ່າໄວ້ຢູ່. ສະນັ້ນແລ້ວເລື່ອງຂອງໂຕອື່ນ ຂອງ setting ເອີຍ ຫຍັງເອີຍ ກໍຖືວ່າຍັງບໍ່ໄດ້ມີການປ່ຽນແປງຫຍັງຈົນຫຼາຍເກີນໄປວ່າຊັ້ນຊະ. ຜູ້ໃດທີ່ເຄີຍໃຊ້ພວກ Samsung ມາກ່ອນ ກໍໜ້າຈະຄຸ້ນເຄີຍກັບເລື່ອງຂອງເມນູ ເລື່ອງຂອງການ setting ຫຍັງຕ່າງໆຕົວນີ້. ແລະ ອີກຕົວໜຶ່ງຄິດວ່າໜ້າຈະເພີ່ມເຂົ້າມາ ໂຕລ່າສຸດຂອງປັດຈຸບັນນີ້ ກໍຄືແມ່ນໂຕຂອງ Theme ກໍຄືແມ່ນເຮົາສາມາດດາວໂຫຼດເພີ່ມໄດ້ ປະມານນັ້ນ. ນີ້ແຫຼະ ກໍເປັນຮູບລາຍກາຕູນ ແລ້ວແຕ່ຕາມສະໄຕຕົວເອງທີ່ມັກ ແລ້ວກໍເຮົາກໍສາມາດເລືອກເອົາໄດ້ເລີຍ ໂຕນັ້ນເນາະ. ກໍຖືວ່າແມ່ນໃນເລື່ອງຂອງຊອບແວ ກໍມີແຕ່ຄ່າວໆ ກໍຊິປະມານເທົ່ານີ້. ເລື່ອງລາຍລະອຽດແມ່ນເຮົາຈະຂຽນຢູ່ໃນໂຕບົດຄວາມອີ່ຫຍັງໃໝ່ອີກອັນໜຶ່ງເນາະ. ແລ້ວກໍອາດຈະມີເລື່ອງຂອງປ່ຽນ UI ອັນນີ້ເນາະ. ສຳລັບຄົນທີ່ບໍ່ເຄີຍໃຊ້ Lollipop ມາກ່ອນ ກໍແມ່ນ UI ມັນເປັນລັກສະນະໃນແບບຕົວນີ້ແຫຼະ ກໍຄືແມ່ນເຫັນວ່າມີປຸ່ມຕົວນີ້ ມັນຈະຕູດໄປຕູດມານະ ປະມານນີ້ນະ ຕົວນີ້ເນາະ. ກໍມີ UI ປ່ຽນໄປຕາມທີ່ Lollipop ພາໄປວ່າຊັ້ນຊະ. ມາເພີ່ມເຕີມກັນອີກໜ້ອຍໜຶ່ງ ສຳລັບຊອບແວທີ່ຢູ່ໃນພິເສດສຳລັບ Galaxy S6 Edge ກໍຄືແມ່ນເວລາທີ່ເຮົາເຂົ້າມາ Setting ເນາະ ເຮົາຈະເຫັນໄດ້ວ່າມີເມນູຕົວໜຶ່ງທີ່ S6 ປົກກະຕິບໍ່ມີ ກໍຄືແມ່ນຂຽນຢູ່ໃນນີ້ ກໍຄື Edge Screen ຢູ່ນີ້ເນາະ. ເວລາທີ່ເຮົາກົດເຂົ້າໄປແລ້ວ ມັນຈະເປັນການນຳໃຊ້ໂຕພວກຟັງຊັນທີ່ເປັນຂອບຈໍແບບນີ້ນະ ໃນການໃຊ້ງານວ່າຊັ້ນຊະ. ນີ້ຄືຕົວຢ່າງຕົວນີ້ເນາະ ກໍຄືແມ່ນເຮົາສາມາດມາລູບໆໆຢູ່ນີ້ໄດ້ ໃນສ່ວນຂອງຈໍທີ່ມັນເປັນໂຄ້ງໆແບບນີ້ນະ ເປັນປະມານນີ້ ນີ້ນະເນາະ. ມີແຕ່ດຽວມາເບິ່ງລາຍລະອຽດກັນນີ້ ເບິ່ງວ່າມັນເປັນຈັ່ງໃດ. ກໍຄືວ່າເທົ່າທີ່ເຫັນເນາະ ກໍຄືແມ່ນຢູ່ໃນນີ້ນີ້ ມັນຈະມີຟັງຊັນຄ່າວໆໃຫ້ເບິ່ງວ່າເຮົາສາມາດເຮັດຫຍັງໄດ້ແດ່ ສຳລັບໂຕຂອບຈໍທີ່ໂຄ້ງນັ້ນ ມັນມີປະໂຫຍດຫຍັງແດ່ວ່າຊັ້ນຊະ. ແນະນຳໄປເທື່ອລະອັນເລີຍ ກໍຄືແມ່ນໂຕທຳອິດເນາະ ໂຕນີ້ຈະເປັນໂຕທີ່ເປັນ Lightning Lightning ກໍຄືແມ່ນເວລາທີ່ມີຄົນໂທມາທີ່ເຮົາເຊັດຕາມ contact ທີ່ເຮົາໄດ້ເຊັດໄວ້ນະ ມັນຈະເປັນແສງເຫຼືອງໆອອກມາຢູ່ນີ້ ຄ້າຍໆປະມານວ່າເຮົາວາງແບບນີ້ ແລ້ວຈະມີແສງທີ່ມັນລອດອອກມາຈາກຂອບຈໍໂຕນີ້ນະ ເປັນເສັ້ນເງົາໆໆ ວ່າຊັ້ນຊະ. ແລະໂຕຖັດມາບາດນີ້ ໂຕຖັດມາໂຕນີ້ຈະເປັນ People Edge ກໍຄືແມ່ນໂຕນີ້ແຫຼະທີ່ວ່າເປັນ Quick Setting ທີ່ວ່ານີ້ນະ ປະມານວ່າຢູ່ຂອບໂຕນີ້ນະ. ຄືຕົວຢ່າງໃນນີ້ນີ້ບໍ່ມີ contact ເນາະ ຊິເຮັດຕົວຢ່າງໃຫ້ເບິ່ງ ນີ້ ປະມານນີ້. ເວລາທີ່ເຮົາຢາກໂທຫາໃຜແບບດ່ວນໆ ວ່າຊັ້ນຊະ ກໍມີແຕ່ລູບໜ້າຂອບໜ້າຈໍໂຕນີ້ອອກມາ ແລ້ວກໍຈະມີຊື່ຄົນຕາມສີເລີຍນີ້ແຫຼະ. ກໍຄືແມ່ນຄັນໃນກໍລະນີຜູ້ທີໜຶ່ງໂທມາ ມັນກໍຈະເປັນສີຟ້າ ເວລາເຮົາວາງລົງແບບນີ້ນະ ແລ້ວມັນກໍຈະເປັນສີຟ້າສະທ້ອນໆໄປ. ອາດຈະມີວິດີໂອຕົວຢ່າງໃຫ້ ໂຕບົດຄວາມຣີວິວໂຕເຕັມເນາະ. ໂຕນີ້ແຫຼະຕາມສີທີ່ກຳນົດເລີຍ ກໍຄືແມ່ນເຮົາຢາກເພີ່ມກໍຄລິກເຂົ້າໄປ ແລ້ວກໍສາມາດເພີ່ມໄດ້ເລີຍ. ໂຕນີ້ກໍຖືວ່າເປັນຄວາມສາມາດພິເສດສຳລັບຂອງ S6 Edge. ກັບມາເບິ່ງໃໝ່ອີກລະອຽດບາດໜຶ່ງວ່າມັນມີຫຍັງແດ່ທັງໝົດ. ໄດ້ແລ້ວເນາະ ໂຕທີໜຶ່ງ ໂຕທີສອງ ໂຕສຸດທ້າຍມາກໍຈະເປັນເລື່ອງຂອງພວກຂອງ Select Notification ຫຍັງຕ່າງໆ ທີ່ຢູ່ໃຊ້ງານກັບພວກຂອບຈໍໂຕນີ້ນີ້ລະ. ໂຕນີ້ກໍຈະເປັນບອກວ່າເປີດປິດບໍ່ ເປີດ Night Clock ບໍ່ ເວລາຕອນຄ່ຳເຮົານອນຫັ້ນນະ ໂຕໂມງນີ້ມັນຈະສະແດງຂຶ້ນມາຕະຫຼອດວ່ານັ້ນຊະ. ແລະໂຕນີ້ສຳລັບຄົນທີ່ມັກເບື້ອງຊ້າຍ ຫຼືເບື້ອງຂວາ ເຮົາກໍສາມາດເລືອກເອົາໄດ້ເລີຍວ່າເຮົາຊິເອົາເບື້ອງໃດ. ອັນນີ້ສຳລັບເບື້ອງຂວາເນາະ. ນັ້ນແຫຼະກໍຄືແມ່ນສິ່ງທີ່ແຕກຕ່າງຈາກ Samsung Galaxy S6 ໂຕປົກກະຕິ. ໂຕນີ້ຖືວ່າເພີ່ມເຂົ້າມາໃໝ່ ຊຶ່ງຄິດວ່າໃນອະນາຄົດນີ້ແມ່ນຈະມີການພັດທະນາໃນສ່ວນນີ້ຫຼາຍ ເພາະວ່າໂຕນີ້ຖືວ່າເປັນລຸ້ນທຳອິດເນາະ ໃນພວກຂອງສະມາດໂຟນເລີຍກໍວ່າໄດ້ ໃນທີ່ເຮັດພວກຈໍໂຄ້ງໂຕນີ້ນີ້ແຫຼະ. ເຮົາສັງເກດຢູ່ນີ້ ເຮົາເບິ່ງແບບພຽງໆ ເຮົາເຫັນໄດ້ເລີຍວ່າຈໍສີດຳມັນເຄືອບລົງມາໜ້ອຍໜຶ່ງ. ບາງຄົນກໍອາດຈະຖາມວ່າມັນຈັບນີ້ຊິຍາກບໍ່? ກໍຄືແມ່ນສັງເກດເນາະ ເວລາທີ່ເຮົາຈັບເນາະ ມັນຈະມີຂອບບາງໆຢູ່ສ່ວນຂອງໂຕນີ້ໃຫ້ເຮົາຈັບ ໄດ້ຈັບມັນໄດ້ຢູ່. ເວລາຈັບກໍຊິເປັນລັກສະນະປະມານນີ້ແຫຼະ. ຄັນຊິວ່າຢ້ານມືຖືກດ້ານຂ້າງບໍ່? ມັນກໍບໍ່ຖືກດ້ານຂ້າງ ເພາະວ່າສັງເກດຈໍມັກຈະສຸດຢູ່ແຖວບ່ອນຂອບໂຕນີ້. ເວລາທີ່ຈັບປົກກະຕິເນາະ ແບບນີ້ ແຕ່ວ່າກັບບາງເທື່ອມືເຮົາກໍຫຼົ່ນອອກມາປະມານນີ້ລະ. ສະນັ້ນແລ້ວກໍຖືວ່າມີແຕ່ລອງພິຈາລະນາກັນເບິ່ງວ່າຜູ້ໃດມັກແບບໃດ. ແຕ່ວ່າໜ້າຈໍແບບນີ້ກໍຖືວ່າເປັນອີກຮູບແບບໜຶ່ງ ໃນການຄ້າຍໆປະມານວ່າເຮົາຫຼຽວເບິ່ງໂທລະສັບ ແລ້ວມັນມີອີ່ຫຍັງທີ່ມຸມແຕກຕ່າງກັນໄປເນາະ. ສຳລັບໂຕນີ້ກໍຖືວ່າຝາກໄວ້ນຳ ໃຜສົນໃຈແນວໃດກໍລອງເລືອກເບິ່ງລະກັນ.